ຂອບເຂດພາຍໃນເຮືອນລາວນະ ເພາະລາວບໍ່ຢູ່ເນາະ ລາວໄປວຽກວ່າຊັ້ນ ບໍ່ຮູ້ວ່າໄປໃສເນາະ ເຫັນເນາະ ພີ່ນ້ອງເອີຍ ອັນນັ້ນບໍ່ເຮັດຕອນລະບິດນະ ລົດກະເພບາດນີ້ ເຮົາກໍບໍ່ມີກິນ ນ້ອງສ້ອມລົດໃຫ້ພີ່ນ້ອງມື້ນີ້ເນາະ ນ້ອງຊິເມືອບ້ານ ສາຍຄັນເລັ່ງມັນຫາດ. ຄັບ ທັກທາຍສະບາຍດີ FC ພີ່ນ້ອງໝົດສູ່ຄູ່ສູ່ຄົນນະ ກໍຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍຊິໄປເອົາເຫຼັກຕະປູເນາະ ໄປໃຫ້ບ່າວໝອນເນາະ ເຮັດອັນນັ້ນພີ່ນ້ອງ ເຮັດຫົວຄັນໄດເນາະ ເນື່ອງຈາກວ່າຄຶດອີ່ຕົນນີ້ແຫຼະພີ່ນ້ອງເອີຍ ຈາກໃຈເນາະ ໄປເຫັນຄອບຄົວເພິ່ນປະສົບຄວາມທຸກຍາກຫັ້ນແຫຼະເນາະ ຈັກເຮັດແນວໃດ ເຂົ້າກໍອຶດ ອີ່ຫຍັງກໍບໍ່ມີອີ່ຫຍັງນະ ເນື່ອງຈາກວ່າ ຄືເວົ້າແຫຼະພີ່ນ້ອງເອີຍ ຄົນເຮົາມັນບໍ່ມີ ຫຼາຍໆຢ່າງມັນກໍບໍ່ມີເນາະ ເຮັດແນວໃດມັນກໍບໍ່ໄດ້ ລຸ້ນແຕ່ປູ່ຍ່າຕາຍາຍເນາະ ກໍເຮັດໃຫ້ ບໍ່ຈັກແນວຊິເວົ້ານະ ນີ້ກະດຽວໄປຕິດຕາມຊົມນຳກັນເນາະ ພາບບັນຍາກາດໃນຍາມສວາຍໆມື້ນີ້ພີ່ນ້ອງເນາະ ເອົາ ດຽວໄປຕິດຕາມຊົມນຳກັນ ບໍ່ຮູ້ວ່າລາວຊິຢູ່ຫຼືບໍ່ເນາະ ປົກກະຕິກໍໄປຍາມແລງລາວຢູ່ເນາະ ບາງເທື່ອລາວກໍໄປຫາຢູ່ຫາກິນນະ ປ່ຽນກັນກັບເມຍເນາະ ບ່າວໝອນກໍໄດ້ພີ່ນ້ອງ ດຽວມາຕິດຕາມຊົມກັນເນາະ. ສະບາຍດີ. ສະບາຍດີ. ໂດຍ ອໍ ກະເປັນນີ້ກໍໄດ້ ສະບາຍດີ. ມື້ນີ້ກໍມາຢ້ຽມຢາມຖາມຂ່າວບ່າວໝອນເນາະ ລາວຢູ່ເຮືອນຢູ່ບໍ່? ວ່າລາວຢູ່ເຮືອນຢູ່ບໍ່? ລາວບໍ່ຢູ່. ໄປແລ້ວ. ລາວໄປເຮັດງານເຮັດວຽກແລ້ວເນາະ. ຈັກນະມັນ. ອັນຝາກຕະປູໃຫ້ລາວແດ່ ໄວ້ໃຫ້ລາວເຮັດຫົວຄັນໄດນະ ເພາະວ່າມາມື້ກ່ອນກໍບໍ່ໄດ້ຢູ່ເນາະ ຢາກໃຫ້ລາວເຮັດຫົວຄັນໄດຈັກສາມຂັ້ນ ຄືຊິພໍດີເນາະ ຂຶ້ນເຮືອນລາວນະ ຢ້ານລູກລາວແລະຕົກເນາະ. ຖ້າມີທຶນມີຮອນຕໍ່ໜ້າ ເຮົາກໍຊິເອົາມາໃຫ້ອີກເນາະ. ລາວບໍ່ຢູ່ຊ່ຳພີ່ນ້ອງເນາະ ເດັກຄືເຮືອນລາວກໍເນາະ ເຮືອນທີ່ບໍ່ມີຜ້າມຸງຜ້າບັດນ້ອຍໆນີ້ແຫຼະທຸກຄົນ. ລາວບໍ່ຢູ່ເນາະ ລາວໄປຫາຢູ່ຫາກິນແລ້ວເນາະ. ຍັງແຕ່ ໂອ້ ຜູ້ບ່າວຫຼໍ່ສອງຄົນນີ້ ຊື່ແນວໃດຜູ້ນີ້ ຜູ້ນຸ່ງເສື້ອລາຍນີ້ຊື່ແນວໃດ? ທ້າວບຸນລ້ອມ ຜູ້ນັ້ນເດ້ຊະ? ອັນນີ້ ກໍຊື່ສີຫາ. ທ້າວບຸນລ້ອມ ທ້າວສີຫາ ສະບາຍດີ ເປັນບໍ່? ສະບາຍດີ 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 ສະບາຍດີ. ເພິ່ນບໍ່ຢູ່ຊ້ຳພີ່ນ້ອງເອີຍເນາະ ຢູ່ແຕ່ລູກຊາຍກັບຫຼານເພິ່ນ ກັບແມ່ລາວເນາະ. ນີ້ຄືເຮືອນແມ່ລາວນະ ເຮືອນແມ່ລາວນະກະລຳບາກມາແຕ່ໃດແລ້ວເນາະ ເຮັດໃຫ້ລູກກໍບໍ່ມີຄືເກົ່າເນາະ ອຶດເຂົ້າອຶດນ້ຳ. ໂອ້ຍ ພີ່ນ້ອງ ມາເຫັນກໍໄດ້ ມາກໍໄດ້ເຫັນແຕ່ເຮືອນລາວພີ່ນ້ອງເນາະ. ດຽວຊິຖ່າຍຂອບເຂດພາຍໃນເຮືອນລາວນະ ເພາະລາວບໍ່ຢູ່ເນາະ ລາວໄປວຽກວ່າຊັ້ນ ບໍ່ຮູ້ວ່າໄປໃສເນາະ ເຫັນເນາະ. ພີ່ນ້ອງເອີຍ ສະບາຍດີ ສະບາຍດີ. ຊິເມືອບ້ານສວາຍໆພຸ້ນບໍ່? ແລ້ວແຫຼະ ແປງລົດ ສ້ອມລົດນະ ຍັງ ມັນເປັນຫຍັງລົດນະ? ຄັນເລັ່ງຂາດ ຄັນເລັ່ງຂາດ ສາຍຄັນເລັ່ງຂາດ. ໂອ້ຍເນາະ ອັນນີ້ກໍມີບາດນີ້ ຊິເມືອບ້ານ ລົດກະເພເນາະ. ໂອ້ ຊິເຮັດແນວໃດ ຊິໄດ້ມ້າງໝົດບໍ່ນີ້? ມ້າງບໍ່ເປັນລະບິດ ນີ້ລະ ມັນເປັນໄປໄດ້ ທຳບໍ່ໄດ້ກໍ ອັນນັ້ນບໍ່ເຮັດຕອນລະບິດນະ. ສະບາຍດີ ສະບາຍດີ. ໄປຫາຢູ່ເຮືອນເບິ່ງເລີນີ້ບໍ່ເຫັນ ບໍ່ ໄປຖ່າຍ ຂໍຕະບິດ ກໍມັນບໍ່ມີເນາະ ໃນບ້ານເຮົາເນາະ ແລະເອົາຕະປູນີ້ມາເຮັດນະ. ເດ້ ຕະບິດກໍມັນໃຫຍ່ໂພດ. ມັນເປັນຫຍັງລົດນີ້ ມັນເພບໍ່ລົດໄຖນີ້? ໄຖນີ້ບໍ່? ແມ່ນ ເພໃນໂຄ້ງ. ໂຄ້ງມັນ ສຽງມັນດັງ ກຳລ້ຽວ ມັນບໍ່ໄດ້ໄປ ໄປ ທາງດຽວ. ບໍ່ມີເງິນຊິແປງ. ຍາກໝົດເນາະ ລົດກະເພບາດນີ້. ເຂົ້າກໍບໍ່ມີກິນ. ຈັກຊິເຮັດຈັ່ງໃດເນາະ ເຂົ້າກໍບໍ່ມີກິນແລ້ວອະ. ເອົາເຫຼັກຕະປູມາເຮັດຕໍ່ລະບິດ ພີ່ນ້ອງເອີຍ ເນາະ. ມັນຄືຊິບິດໄດ້ຢູ່ບໍ່ ອັນບ່າວໝອນ? ໄດ້ຢູ່. ວ່າມາເຮັດອັນສ້ອມລົດໃຫ້ພີ່ນ້ອງບໍ່ມື້ນີ້ນະ? ສ້ອມລົດໃຫ້ພີ່ນ້ອງ. ໄດ້ບໍ່? ບາງບ່ອນກໍບິດໄດ້ແລ້ວບໍ່? ພີ່ນ້ອງ ສ້ອມລົດໃຫ້ພີ່ນ້ອງມື້ນີ້ເນາະ. ນ້ອງຊິເມືອບ້ານ ສາຍຄັນເລັ່ງມັນຫາກທຸກຄົນເອີຍ. ມັນຊິບໍ່ໄດ້ຖ່າຍບໍ່ສາວ? ຊິບໍ່ໄດ້ໄປເມືອງໄປຊື້ບໍ່? ໂອ້ ຜູ້ນັ້ນກໍອຸ້ມລູກຈ້ອງຢູ່ເນາະ. ສ້ອມລົດໂດຍການໃຊ້ຕະປູພີ່ນ້ອງ. ເປັນຫຍັງນະ? ນັ້ນແຫຼະ ໄປປ້ອນເຂົາມັນກໍໜີບແຫຼະ. ແຮງຫາຕື່ມບໍ່? ໂອ້ຍເນາະ ມີແຕ່ໂຕບໍ່ໄດ້ ໂຕລະບິດກັບໂຕເພມາແລ້ວ. ມາສ້ອມລົດໃຫ້ພີ່ນ້ອງກັບ ບໍ່ມີເຄື່ອງມື ຊິເຮັດຈັ່ງໃດບາດນີ້? ຊິບໍ່ໄດ້ແກ່ໄປຈຸງໄປເມືອງພຸ້ນບໍ່? ຈຸດຊຸມພຸ້ນແຫຼະເນາະ ເມືອງກໍມັນໄກ ຈຸດຊຸມກໍໄກ ເພື່ອຊິຮອດກໍ ພີ່ນ້ອງ ລົດເພເນາະ ລົດພີ່ນ້ອງຊໍນຳນີ້. ສາຍຄັນເລັ່ງຫາດ. ໂອ້ ຊິເອົາສາຍນີ້ບໍ່ໃສ່ຕາງນະ? ສາຍພັນລົດໄຖເນາະ. ໄດ້ເຊີຍບໍ່? ເຄີຍໃຊ້ຢູ່ບໍ່? ຈັກໄດ້ເຊີຍ ຈັກໄດ້ເທື່ອເລີຍ ໃຊ້ໃຫ້ເຂົາ. ແຕ່ມັນບໍ່ມີເຄື່ອງມືຫັນນີ້ແຫຼະເນາະ ມັນຍາກເນາະ. ພີ່ນ້ອງເອີຍ ຈັ່ງໃດອັນນີ້ ໂຕໃດກໍບໍ່ໄດ້ ບໍ່ມີເຄື່ອງມືເນາະ ບໍ່ມີເຄື່ອງມືກໍໄດ້ ພີ່ນ້ອງເອີຍ. ດີຢູ່ອີກ. ບັງເອີນລາວໄປແປງລົດພີ່ນ້ອງເນາະ ເຫັນລະ ແລ້ວລາວກໍວ່າວຸ່ນນຳລົດເນາະ ແປງລົດໃຫ້ພີ່ນ້ອງກະບໍ່ມີເຄື່ອງມືເນາະ ກໍຄືວ່າລະມີແຕ່ຍາກ ຍຸບນີ້ກໍຍັງຫັ້ນ ຍຸບຫັ້ນກໍຍັງນີ້ ເຫັນຕົວຈິງແລ້ວກໍຍາກພີ່ນ້ອງເອີຍ. ໂອ້ຍເນາະ ເຮືອນຊິຢູ່ກະບໍ່ມີເນາະ. ຊິວ່າຍັງເຄາະງົວເຂົາເຈົ້າຍັງດີກວ່ານະພີ່ນ້ອງ ມາເຫັນແລ້ວເນາະ. ນີ້ຄືເຮືອນຂອງບ່າວໝອນເນາະ ບ່າວໝອນຜູ້ທີ່ມາຖ່າຍມື້ກ່ອນນັ້ນພີ່ນ້ອງ. ມາຮອດມື້ນີ້ກໍຄືເຫັນນັ້ນແຫຼະ ຍັງຄືເກົ່າຄືເດີມເນາະ. ບໍ່ມີການປ່ຽນແປງຫຍັງເນາະ. ຜູ້ເລີກເຫັນກໍຊ່ວຍກົດໄລກົດແຊ ຊ່ວຍເຫຼືອສັງຄົມເນາະ. ເຫັນກໍໄດ້ ເຮືອນນ້ອຍໆ ພີ່ນ້ອງ. ໃຜກໍຢາກໄດ້ຢາກມີຫັ້ນແຫຼະ ແຕ່ມັນກໍຄືເວົ້າແຫຼະ ເອົານີ້ໄປຍັງຫັ້ນ ຢູ່ຫັ້ນໄປຍັງນີ້ ມັນກໍເລີຍບໍ່ໄດ້ສັງພີ່ນ້ອງເອີຍເນາະ. ເນື່ອງຈາກວ່າຫຼັກໆ ຄືເຂົາອຶດເຂົ້າແຫຼະເນາະ. ຖ້າໄດ້ເຂົ້າກິນ ມັນກໍເລີ່ມຊິມີມາເນາະ ມີເຂົ້າພັດອຶດ ກໍເຮັດໃຫ້ລາມມາໝົດເນາະ. ພີ່ນ້ອງນະ ໂອ້ເນາະ. ເນາະ ໃສ່ຜ້າກັ້ງ ຜ້າບາງໆ ນີ້ເນາະ ກັ້ງໄວ້ຍາມລົມມາມັນກໍບໍ່ຢູ່ແລ້ວພີ່ນ້ອງ ມັດກັ້ງຊົ່ວຄາວເນາະ. ວ່າແຫຼະ ສາມຊາພີ່ນ້ອງເອີຍ ຜ້າມັນກໍບໍ່ໄດ້ເນາະ ຫຼັງຄາກໍຍັງບໍ່ໄດ້ ອາໄສຜ້າບັດນີ້ປະມານເດືອນໜຶ່ງ ເດືອນປາຍມັນກໍຫາດໝົດ ຝົນໂຮໝົດທຸກຄົນເດີ. ໂອ້ຍເນາະ ນີ້ແຫຼະເພິ່ນວ່າ ທຸກ ເພິ່ນວ່າ ເພິ່ນບໍ່ວ່າດີເນາະ ມີເພິ່ນຈະວ່າພີ່ນ້ອງ ລຸງປ້າເພິ່ນວ່າຫຼານ ຖ້າມີໄດ້ມີພີ່ນ້ອງ ມາເຫັນແລ້ວກໍ ໂອ້ຍເນາະ ເຮືອນເລັກໆນ້ອຍໆ ຫຍຸ້ງຍາກຫຼາຍນະ ມາເຫັນກໍໄດ້. ເຈົ້າແປງຫຼາຍຂັ້ນແລ້ວບັດນີ້ເນາະ ແຖວບ້ານເຈົ້ານີ້ເນາະ ພໍໄດ້ແກ່ເນາະ. ໂອ້ ເປັນເນາະ. ຕໍ່ໃສ່ໂຕຄັນເລັ່ງມາຫັ້ນເນາະ. ໄປນັ້ນນະ ໄອ້ຕະ ໂອ້ ພີ່ນ້ອງ. ໄປນັ້ນນະ ໄອ້ຕະ ເປົາຕຣາຍຕະທີ່ຂາຍເຈົ້າຕອກ ຂໍນີ້ໃຫ້ໝູ່ເດີ. ລາວເກັ່ງທາງດ້ານສ້ອມແປງເດ້ພີ່ນ້ອງ ເບົາໝອນເນາະ. ພໍໄດ້ແກ້ໄຂສຸກເສີນ ຊາມໄປຮອດບ້ານຮອດເມືອງເນາະ. ໂອ້ ພີ່ນ້ອງ. ໄຄນະ ເພາະວ່າສຸກເສີນນະ ເຫັນບ່າວໝອນມື້ນີ້ ລາວບໍ່ໄດ້ຢູ່ເຮືອນເນາະ ລາວມາແປງລົດໃຫ້ພີ່ນ້ອງ ຊິເມືອບ້ານວ່າຊັ້ນ ມາຢາມພີ່ນ້ອງເນາະ ບໍ່ສະບາຍ. ລົດປະເພດຊ່ຳພີ່ນ້ອງເອີຍ. ດຶງນ້ຳຊາຍເມືອເດີ. ຜູ້ນັ້ນໄດ້ເປັນບໍ່ແປງນີ້? ເປັນບໍ່ເຈົ້າ? ເປັນບໍ່ແປງລົດນີ້? ບໍ່ເປັນ. ມາໃຫ້ຕະ. ໂອ້ຍເນາະ ຖ້າມີທຶນມີຮອນເນາະ ເຮັດຮ້ານສ້ອມແປງກໍໄດ້ແລ້ວເຈົ້ານີ້ເນາະ ບ່າວໝອນເນາະ. ພໍໄດ້ແກ້ບໍ່ເລື່ອງແປງລົດນີ້? ເຈົ້າ. ກະເຄີຍເຮັດຢູ່ນີ້. ໂອ້ຍເນາະ. ອັນນີ້ມາເຫັນລາວແປງລົດພີ່ນ້ອງເອີຍ ຊາມຊ້າເນາະ. ໂອ້ ຕ້ອງໄດ້ໃສ່ນ້ຳມັນລີ້ນເນາະ ໃຫ້ມັນມ່ອນບໍ່? ອັນນີ້ເປັນພູມປັນຍາຂອງຊາວບ້ານເນາະພີ່ນ້ອງ ແກ້ໄຂໃນພາວະສຸກເສີນນະ ເປັນໃດຂາດສາຍຄັນເລັ່ງຮາກເນາະ. ແນວຊິມ້າງ ຄັນມ້າງອັນນັ້ນອອກນີ້ສະບາຍໄດ໋ນີ້ເນາະ ຄັນມ້າງອັນເສື້ອມັນອອກໄດ້ເນາະ. ນີ້ເພິ່ນມ້າງເສື້ອມັນອອກບໍ່ໄດ້ກໍຍາກເຈົ້າກໍເນາະ. ເປັນບໍ່ເຈົ້າ ເຈົ້າຂອງລົດນີ້ເປັນບໍ່? ເຮັດບໍ່ເປັນເນາະ ຍອມເລີຍເນາະ. ໂອ້ ໄດ້ຍ້ອນບ່າວໝອນນີ້ມາເຮັດໃຫ້ເນາະ. ໂອ້ ສາມາດສ້ອມແປງໄດ້ແລ້ວລະນີ້ ລາວຮູ້ຈັກລະບົບມັນເນາະ. ພໍໄດ້ແກ້ແລ້ວພີ່ນ້ອງເອີຍ. ເນາະ. ມີ ອັນລົງຮອດອັນເມືອງພີນແລ້ວ ເປັນບໍ່? ເປັນສາຍໆມັນບໍ່? ບໍ່ເປັນກໍໄດ້ ບໍ່ເປັນກໍໄດ້ເລີຍນີ້ນະ. ເອົາ ມັນຊິງ່າຍຢູ່ບໍ່ຊະບັດນີ້ ໃນການໃຊ້ ນຳໃຊ້ມັນນະ? ພີ່ນ້ອງເອີຍເນາະ ມາເຫັນລາວສ້ອມລົດນຳນີ້ນະ. ແປງລົດມາແລ້ວເນາະ? ບໍ່ ຍັງ ເດີນ 2 ລ້ານມັນກໍບໍ່ຄຸ້ມເລີຍເນາະ. ໝົດເດີນ ຊິສົ່ງມາໃຫ້ເມຍຊື້ເຂົ້າກໍຍັງບໍ່ພໍແລ້ວເດີນໜຶ່ງກະ ເດີນລະ 2 ລ້ານນະ ບໍ່ກຸ້ມກິນແລ້ວ ໃຜຊິຢູ່ນຳເມຍອີກບາດນີ້ ເຮືອນກໍນ້ອຍໆໜຶ່ງ ເຮັດເຮືອນກໍຍັງບໍ່ໄດ້ເນາະ ກໍຍາກໄປຄູ່ອັນຄູ່ແນວເນາະ. ບາດນີ້ເພື່ອຊິນຳສົ່ງກັນໄປອີກ ລົດໂດຍສານກໍບໍ່ມີ ບ້ານເຈົ້ານີ້ຍາກ. ມື້ນີ້ມາເຫັນລາວແປງລົດເນາະ ຖືວ່າລາວກໍຖືວ່າແປງຖະໜັດດີຢູ່ ແຕ່ບໍ່ມີເຄື່ອງມືເນາະ ກະແຈກໍບໍ່ມີມື້ນີ້. ກໍລະບິດກະໝຸນມີມາແລ້ວ ພີ່ນ້ອງ ເຮັດໃຫ້ຫຍຸ້ງຍາກເນາະ. ໂອ້ຍ ແຕ່ ຖືວ່າສາຍພາດລົດໄຖນີ້ ເຊາະສາຍພາດນີ້ແກ້ໄດ້ປະໂຫຍດເນາະ. ໂອ້ ເຈົ້າເຄີຍເຮັດແລ້ວ. ໂອ້ ພີ່ນ້ອງເອີຍ ຄັນແມ່ນວ່າໄດ້ຕໍລະບິດເນາະ ຫັນເຊີມັນອອກໝົດນີ້ກໍງ່າຍໄດ໋ນີ້ເນາະ. ມັນພັດບໍ່ມີເຊເນາະ. ໂອ້ ຍາກ ພີ່ນ້ອງເອີຍ. ຍາກແລ້ວ ບໍ່ມີເຄື່ອງມື. ບໍ່ ມ້າງໝົດນີ້ ໂອ້ ຄັກເລີຍ. ຄັນມ້າງເຊີມັນອອກໝົດນີ້ງ່າຍແຫຼະ. ລົດຈັກມໍເຕີໄຊນີ້ແປງໄດ້ງ່າຍແລ້ວວ່າ. ມັນແຍ່ເຂົ້າຍາກເນາະ ບໍ່ມີຂໍ້ມັນ. ໄປເອງ ມີແຕ່ເຂົາແປງເອງ. ຄັນມີເຄື່ອງມື ມີກະແຈ ເຈົ້າແປງເອງກໍໄດ້ເນາະ. ຍັງບໍ່ໄດ້ຮອດຫັ້ນ. ລາວເກັ່ງທາງດ້ານການສ້ອມແປງນະພີ່ນ້ອງ. ຖ້າມີເງິນເນາະ ຕັ້ງຮ້ານໃນໜ້າເຮືອນເຈົ້ານີ້ກໍໄດ້ແປງແລ້ວນີ້ເນາະ. ມີເຄື່ອງມືນະ ມີກະແຈ ມີຫຍັງເນາະ ມີແປງເນາະ. ລາວແປງລົດໄດ້ເສີຍພີ່ນ້ອງເອີຍເນາະ. ເຖິງຊິຢູ່ໃນຊົນນະບົດ ກໍລາວມີຄວາມຮູ້ທາງດ້ານນີ້ນະ ແບບວ່າໃຈມັກເນາະ. ໂອ້ ໃຊ້ໃນພາວະສຸກເສີນ. ນັ່ງໆ ແກ່ ເຄື່ອງມັນເປາະ ເຄື່ອງຜູ້ໃດນີ້ ເຄື່ອງມັນຊາຍເລີຍ ເຄື່ອງນີ້ນະ ບາງສັກນີ້ ໃນເຄື່ອງມາສັກ. ຍາກເນາະ ຖ້າມັນ ບໍ່ແບບຂ້າງ ບໍ່ມີເຊີມັນເຊີສະບາຍເລີຍ.